ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທາງແຟນເພຈ ແລະ ຢູທູບພີ່ນ້ອງ. ຄລິບນີ້ກໍຊິພາພີ່ພານ້ອງມາເລາະເບິ່ງບັນຍາກາດຢູ່ພະທາດກູ່ພີ່ນ້ອງ ເມືອງຈຳພອນ ແຂວງສະຫວັນນະເຂດ. ນີ້ແມ່ນທາງເຂົ້າເນາະ ມາແຕ່ທາງບ້ານນາຄູ ແລ້ວແມ່ນລ້ຽວຂວາເນາະ ພີ່ນ້ອງ ປະມານ 2 ຫຼັກປາຍ. ໄປຕິດຕາມນຳກັນວ່າບັນຍາກາດຢູ່ໃນຊິເປັນແນວໃດພີ່ນ້ອງ. ນີ້ແມ່ນສາລາເນາະ ທາງເຂົ້າພີ່ນ້ອງ. ເອົາລົດເຂົ້າໄປຈອດຢູ່ໃນ ຂີ່ຂຶ້ນໄປໃນ ເອົາໄປຫົກ ໂອ້ຍ ງໍລົງເລີຍ ເອົາໄປຫົກ ໄປຈອດແຖວນີ້ ໄປໃສ່ຫົກ ໂອ້ຍ ນີ້ຈອດໃນແລ້ວ ໂອ້ໂຫ ອັນນີ້ຖ່າຍລົງມາແລ້ວກໍ ຄົນບໍ່ຫຼາຍເນາະ. ເອົາລົງໄປຈອດໃຫ້ມັນເສີຍ ກຳລັງນອນ. ເປີດເຈົ້າຖື ຖືຫຍັງ? ຖືນີ້. ໄປໃສ່ເກີບເອົາມາ ເອົາ. ພໍ່ແມ່ພີ່ນ້ອງ ໂອ້ ຍ່າງໄປ ຍ່າງໄປ. ມີແຕ່ກ້ອນໃຫຍ່ເນາະ ກ້ອນຫີນເນາະ. ປາດໂທ້ ສ່ຳກະສອບພຸ້ນ. ບັນຍາກາດຢູ່ທາດກູ່ພີ່ນ້ອງ ທາດເກົ່າແກ່ ບໍ່ຮູ້ແຕ່ສະໄໝໃດເນາະ ມີແຕ່ກ້ອນຫີນເກົ່າ. ບັນຍາກາດພາຍໃນຄົນບໍ່ຫຼາຍປານໃດພີ່ນ້ອງ. ສະຖານທີ່ມັນຕັ້ງຢູ່ລະຫວ່າງກາງເມືອງ ເອີຍ ບ້ານສີທອງ ຫາບ້ານນາຄູເນາະ ເມືອງຈຳພອນ ແຂວງສະຫວັນນະເຂດ.